ອອກເຂດນີ້ກໍຈະມາຮອດບ້ານສີວິໄລ ທີ່ຂຶ້ນມາໃສ່ສະຖານີນະຄອນຫຼວງວຽງຈັນ. ຕົກກໍຫຼາຍແດ່ ຖ້າຝົນຕົກເກືອບບໍ່ມີຮອດຄົນມາເລີຍ ຝົນຕົກເດ້. ເປັນອີກຈຸດໜຶ່ງທີ່ວ່າເປັນບ່ອນທີ່ວ່າດອກປູນບານທີ່ມີຊື່ສຽງໂດ່ງດັງໃນຊ່ວງເດືອນເມສາ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ກໍຖືວ່າຈະນຳພາຜູ້ຊົມໄປຮັບຊົມບັນຍາກາດຄ້າຍຄ່ຳຍາມແລງ ກໍຖືວ່າເປັນອີກໜຶ່ງບັນຍາກາດທີ່ໄດ້ພາຜູ້ຊົມຮັບຊົມ. ກໍບໍ່ໄດ້ມາທາງນີ້ດົນແລ້ວແຫຼະ ຕອນນີ້ກໍຈະເດີນທາງອອກຈາກຂອບເຂດດົງໂດກ ອອກມາທາງບ້ານສີວິໄລ ກໍຄືເຫັນຢູ່ໃນນີ້. ກໍຖືວ່າມາຮອດຈຸດນີ້ກໍຈະເປັນຂອບເຂດບ້ານຕານມີໄຊ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນນະ. ກໍຈະເດີນທາງເບິ່ງວ່າຄ້າຍຄ່ຳຍາມແລງໃນຖະໜົນເສັ້ນນີ້ນີ້ຈະເປັນແບບໃດ ຄືທີ່ເຫັນຢູ່ໃນນີ້ແຫຼະ. ກໍຖືວ່າອີກໜຶ່ງ ໂອ້ ຂໍໂທດນະ ເຂດນີ້ຍັງຂຶ້ນກັບຄຳຮຸ່ງຢູ່ເດີ ທີ່ຂຶ້ນກັບບ້ານຄຳຮຸ່ງ. ໂອເຄ ຫຼົງໜ້າຫຼົງຫຼັງເດ້ FC ເລີຍ. ຈະເດີນທາງລົງໄປພຸ້ນ ຈົນຮອດໂພນຕ້ອງ ໄປຮອດພຸ້ນແຫຼະ ຈອກຜ່ານໄປທາງສີບຸນເຮືອງ ສອດປະຕູໄຊ ເບິ່ງວ່າໃນຍາມຄ້າຍຄ່ຳລົງແລງ ໃນຖະໜົນເສັ້ນທາງຂອບທາງເບື້ອງຊ້າຍເບື້ອງຂວາຈະມີບັນຍາກາດແບບໃດ. ກໍໄດ້ມາອັບເດດແບບນີ້ມາໃຫ້ຊົມຢູ່ໃນປີ 2026. ຍາມນີ້ກໍເປັນຍາມຝົນ ກໍເປັນລະດູຝົນ ແຕ່ຝົນບໍ່ຕົກກໍໄຄແດ່ ຖ້າວ່າຝົນຕົກກໍໄປມາຍາກຢູ່ ຝົນບໍ່ຕົກກໍໄປໄດ້ສະດວກ. ກໍຖືວ່າໃນຍາມຄ້າຍຄ່ຳລົງແລງກໍຄົນກໍບໍ່ຫຼາຍປານໃດນະ ເດີນແຕ່ຄົນລົດ. ຖ້າວ່າເປັນຍາມມື້ເຂົ້າການເລີກການນີ້ ແຖວນີ້ກໍ ໂອ້ ລົດຕິດໆຕໍ່ໆກັນຍາວເດ້ ລົດຕິດຕໍ່ກັນຍາວ ຢຸດແລ້ວກໍ ກໍຖືວ່າທາງເບື້ອງຂວານີ້ ທາງສອດໄປຫ້ວຍຫົງ ຂວາໄປທາງຫ້ວຍຫົງ. ໄຟກໍເລີ່ມແຈ້ງແລ້ວ ຕອນນີ້ກໍເວລາ 18 ໂມງກວ່າໆ ຂອງວັນທີ 28 ມື້ນີ້ເປັນວັນທີ 28 ເດືອນ 7 ປີ 2026 ອີກພຽງ 3 ວັນກໍຈະໄດ້ໝົດເດືອນ 7 ລະ. ໂອ້ ປີໜຶ່ງຄືວ່າໄປໄວໆເລີຍ 1 ປີບຶດດຽວ 365 ວັນ ບຶດດຽວ FC ເອີຍ ຈະລອບໄປລອບມາໄດ້ປີໜຶ່ງລະ. ນີ້ກໍຖືວ່າໄດ້ຄົບຮອບ ເລາະໄປເລາະມາຢູ່ໃນນະຄອນຫຼວງວຽງຈັນນີ້ແຫຼະ. ກໍສ່ວນຫຼາຍກໍຖືວ່າເປັນວິດີໂອທີ່ມີການອັບເດດຢູ່ໃນນະຄອນຫຼວງວຽງຈັນມາໃຫ້ຜູ້ຊົມໄດ້ຮັບຊົມ. ໂອ້ ຢູ່ໃນຂອບເຂດນີ້ກໍຈະເປັນ ມີຫ້າງຮ້ານ ເປັນມິນິມາດ ຊຸບເປີມາເກັດ ເກີດຂຶ້ນຫຼາຍພໍສົມຄວນ. ຖະໜົນຫົນທາງສອງຟາກທາງກໍມີເຮືອນຄົນຢູ່ແຫຼະ ມາປັດຈຸບັນນີ້ກໍວ່າເຕັມໝົດແລ້ວ. ກໍເປັນອີກໜຶ່ງບັນຍາກາດທີ່ເຮົາຈະຕ້ອງໄດ້ເບິ່ງນຳກັນ. ນີ້ກໍສອງຟາກກໍຈະມີຫ້າງຮ້ານ ໃນສ່ວນຫຼາຍກໍຈະເປັນບ້ານພັກອາຫານ ພັດຕາຄານ ໂຮງແຮມ. ນີ້ກໍຍັງເປັນຂອບເຂດບ້ານຄຳຮຸ່ງຢູ່ເດ້ ຖ້າວ່າທີ່ຍັງຂຶ້ນກັບເມືອງໄຊທານີ ນະຄອນຫຼວງວຽງຈັນ. ເປັນບ້ານຄຳຮຸ່ງ ຈະເປັນ ອອກຈາກຄຳຮຸ່ງໄປກໍຈະເປັນສີວິໄລ. ສີວິໄລນີ້ກໍຍັງຂຶ້ນກັບເຂດເມືອງໄຊທານີ ນະຄອນຫຼວງວຽງຈັນ. ຄ້າຍຄ່ຳຍາມແລງ. ໂອ້ ມາຮອດເຂດນີ້ຖືວ່າບໍ່ໄດ້ມາດົນແລ້ວເດີ. ທີ່ຈິງແລ້ວຈຸດນີ້ຂ້າພະເຈົ້າກໍບໍ່ໄດ້ມາຍາມຫົວຄ່ຳແບບຊີ້ ເກືອບໄດ້ ໂອ້ ເປັນ 4-5 ເດືອນແລ້ວແຫຼະ. ແຕ່ມາຕອນນັ້ນກໍບໍ່ໄດ້ຖ່າຍວິດີໂອຫຍັງດອກ ກໍຖືວ່າມາເລາະຊື່ໆ ຂີ່ລົດມາກາຍຜ່ານທາງນີ້. ໂອ້ ມີຄົນຫຼາຍຢູ່ເດ້ເນາະ ຍາມຫົວແລງ. ເລາະໄປເລື້ອຍໆ ໄຟກໍເລີ່ມໂປ່ງແຈ້ງແສງສະຫວ່າງຂຶ້ນມາແລ້ວຕອນນີ້. ໄປແບບຍາວໆເລີຍ ຈົນຮອດປະຕູໄຊ FC ເອີຍ ວ່າຈະເປັນແຕ່ລະຈຸດແຕ່ລະໝ່ອງຈະເປັນແບບໃດນີ້ ຄືເຫັນຢູ່ໃນນີ້. ກະມາເບິ່ງຫຼັກໆແລ້ວກະຫ້າງຮ້ານນີ້ເກີດຂຶ້ນຫຼາຍພໍສົມຄວນນະ ບໍ່ວ່າເປັນຊຸບເປີມາເກັດ ມິນິມາເກັດ ຮ້ານຄ້າຂາຍເຄື່ອງແຫ້ງອື່ນໆ ນີ້ທີ່ໃນນີ້. ນອກຈາກນັ້ນແລ້ວກະຍັງມີຫ້າງຮ້ານທີ່ຂາຍເປັນຂອງທີ່ລະລຶກເຄື່ອງອື່ນໆ ຄົບພຽບນະ ເກືອບຈະຄົບວົງຈອນລະ ຢູ່ໃນນະຄອນຫຼວງວຽງຈັນ. ຄ່ອຍໄປ ຄ່ອຍເບິ່ງ ຄ່ອຍຊົມ ຄ່ອຍແຍງ. ເປັນຂອບເຂດນີ້ກະຈະມາຮອດອັນນ່າ ບ້ານສີວິໄລ ທີ່ຂຶ້ນມາໃສ່ສະຖານີນະຄອນຫຼວງວຽງຈັນ ກະຈະເປັນອັນນ່າ ໂອ້ ເປັນສະຖານີຫຍັງ ສະຖານີກອກໆ ວະ ເປັນສະຖານີກອກໆ ເປັນຮ້ານຂາຍເຄື່ອງນະ ເປັນສັບພະສິນຄ້າແຫຼະ ເປັນຮ້ານອາຫານ ພັດຕາຄານອື່ນໆ. ບາງຄົນກໍກຳລັງເລີກວຽກ ຈາກວຽກຈາກງານກັບບ້ານ, ບາງຄົນກໍໄປວຽກໄປງານ, ບາງຄົນກໍເຮັດວຽກກາງຄືນເດ້ ເຮັດວຽກກາງຄືນກໍມີ, ກາງຄືນກາງເວັນ ຕ່າງຝ່າຍຕ່າງອາຊີບບໍ່ຄືກັນ. ໂດຍສະເພາະຈະເປັນພະນັກງານທະຫານຕຳຫຼວດ ກໍແມ່ນເລີກຕັ້ງແຕ່ 5 ໂມງ ເຂົ້າ 8 ໂມງ ເລີກ 5 ໂມງ. ຖ້າແມ່ນພໍ່ຄ້າຊາວຂາຍນີ້ ເຂົ້າ 8 ໂມງ ເລີກ 11 ໂມງ 9 ໂມງ 10 ໂມງກາງຄືນກໍມີ, ກໍແລ້ວແຕ່ ບໍ່ຄືກັນ. ບາງຄົນກໍເຮັດວຽກກາງຄືນສອດແຈ້ງກໍມີ ເພື່ອເອົາຊີວິດຢູ່ລອດ. ໃນນີ້ກໍມາຮອດນີ້ກໍເປັນສີວິໄລນີ້ຄັບ, ເບື້ອງຊ້າຍນີ້ກໍຈະເປັນຕະຫຼາດສີວິໄລ ຕະຫຼາດສີວິໄລ. ຖ້າມີໂອກາດກໍ ຂ້າພະເຈົ້າກໍຈະນຳພາຜູ້ຊົມໄປຮັບຊົມເບື້ອງໃນວ່າຈະເປັນແບບໃດ ຄຶກຄື້ນໃຫຍ່ພໍສົມຄວນ. ກໍມື້ນີ້ກໍຈະບໍ່ໄດ້ເຂົ້າຕະຫຼາດນີ້ ມີແຕ່ວ່າເອົາພາບບັນຍາກາດໃນຍາມວັນແລງ ເດີນທາງເລາະຊົມເມືອງວ່າຊັ້ນຊະ. ກໍຕອນນີ້ກໍເກືອບເວລາ 18 ໂມງ ເກືອບ 20 ນາທີ, ກໍຖືວ່າຍັງບໍ່ທັນຄ່ຳປານໃດ. ຖືວ່າໃນຍາມນີ້ນະ ຖ້າຮອດເວລາເດືອນ 10 11 12 ຈົນຮອດເດືອນ 1 2 ນີ້ຄ່ຳໄວ, ຖືວ່າ 6 ໂມງນີ້ຖືວ່າຄ່ຳລະ. ກໍຖືວ່າອອກຈາກນີ້ໄປທາງເບື້ອງຊ້າຍນີ້ເປັນບ້ານສີວິໄລ, ໃນສ່ວນທາງເບື້ອງຂວາມືນີ້ກໍຈະເປັນບ້ານສາຍນ້ຳເງິນ ນີ້ກົງກັນຂ້າມກັນເລີຍ. ທ້າຍຄ່ຳຍາມແລງ ຕາເວັນລັບຂອບຟ້າ. ຖ້າວ່າຢູ່ໃນເຂດນອກນີ້ກໍຈະ ໂອ້ຍ ຍາມນີ້ໄປຊອກງົວຊອກຄວາຍເຂົ້າຄອກເຂົ້າແລ້ງແຫຼະ ໃນຍາມໂມງນີ້ເລີຍເສຍ. ນີ້ກໍຈະເປັນສາມແຍກອັນນ່າ ສີວິໄລ, ລ້ຽວຊ້າຍນີ້ກໍລົງໄປພຸ້ນຈົນຮອດອັນນ່າ ໜອງໜ້ຽງ, ໄຟແດງໜອງໜ້ຽງນີ້ ໄປວົງວຽນ. ລ້ຽວຂວານີ້ກໍຈະເປັນອັນນ່າ ເປັນບ້ານສາຍນ້ຳເງິນ ແລະ ເປັນບ້ານຈອມມະນີ. ເບື້ອງຂວານີ້ເປັນບ້ານສາຍນ້ຳເງິນ, ເບື້ອງຊ້າຍຈະເປັນຈອມມະນີ. ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ບາດນີ້ກໍຈະໃກ້ຮອດຂອບເຂດບໍລິເວນໂຮງໝໍ 150 ຕຽງແລ້ວ ຢູ່ທາງເບື້ອງທາງໜ້ານີ້ວະ ກໍຖືວ່າມາເຫັນລົດ ກໍຖືວ່າຍັງແລ່ນສວນສາຍສວນສາຍຫຼາຍພໍສົມຄວນ. ມາຮອດຈຸດນີ້ ເຂົ້າມາຈຸດນີ້ກໍຈະເປັນຂອບເຂດທີ່ວ່າໃຈກາງເມືອງຫັ້ນແຫຼະ. ຖ້າວ່າລ້ຽວຂວາເຂົ້າໄປນີ້ກໍຈະເປັນຂອບເຂດນີ້ເປັນບ້ານໂພນສະຫວ່າງ. ເຂດນີ້ໄປຈະເປັນບ້ານໂພນສະຫວ່າງ ໂອ້ ຈົນຮອດພຸ້ນແຫຼະ ກາຍໂຮງໝໍ 150 ຕຽງ ລຸກຄ້ອຍໄປພຸ້ນ ເປັນບ້ານໂພນສະຫວ່າງ. ເດີນທາງໄປເລື້ອຍໆ. ນີ້ກໍຈະເປັນໂຮງໝໍມິດຕະພາບ 150 ຕຽງ. ຈະບໍ່ໃຫ້ເຫັນຫຼາຍດອກ ກໍເປັນຫຼາຍຄົນຮູ້ແລ້ວ ເລີຍວ່າເອົາເປັນແບບນີ້ມາໃຫ້ຊົມ. ເດີນທາງຕໍ່ໄປ ລົດກໍວຸ່ນວັ່ນວຸ່ນວັ່ນແລ້ວຕອນນີ້. ກະຮອດຍາມຫົວແລງແບບຊີ້ ກະມີຜູ້ຄົນກະໄດ້ມາເລາະ ທາງເບື້ອງໜ້ານີ້ກະຈະເປັນບ່ອນທີ່ວ່າອີກໜຶ່ງຈຸດ ຈະມີຜູ້ຄົນຂາຍ ບໍ່ເປັນຮ້ານຂາຍຢາ ຂາຍຂອງກິນສຸກ ແລະ ຮ້ານອາຫານຢູ່ບ່ອນນີ້. ໃນຍາມຄ່ຳໆລົງແລງແບບຊີ້ແລ້ວ ກໍຈະມີເຫັນໄຟແສງສີເກີດຂຶ້ນແບບຊີ້ ກໍອີກໜຶ່ງບັນຍາກາດທີ່ເຮົາກໍໄດ້ເຫັນຄວາມສວຍງາມ ໄຟຮຸ່ງເທື່ອໆຕາມສາຍທາງ. ກໍຖືວ່າມາຮອດນີ້ກໍຈະເປັນສະຖານີໂພນຕ້ອງ ເປັນຕະຫຼາດໂພນຕ້ອງສະຫວ່າງ ຊ້າຍມືນີ້ທີ່ຊ່ອງສະຫວັນບັນນາກໍເຄີຍໄດ້ການອັບເດດມາເທື່ອໜຶ່ງແລ້ວແຫຼະ ກໍສາມາດໄປຮັບຊົມໄດ້ຍ້ອນຫຼັງ. ລົດຄ່ອນຂ້າງວຸ່ນວັ່ນວຸ່ນວັ່ນເລີຍໜ້ອຍໜຶ່ງນະ ຂອບເຂດນີ້ໃກ້ຕະຫຼາດເດ້ ກໍມັນນະ. ກໍຈະເດີນທາງໄປຮອດພຸ້ນ ປະຕູໄຊພຸ້ນ ໄປເລື້ອຍໆ. ເອົາ ໃຜຟ້າວກໍໄປກ່ອນນະ ໃຜບໍ່ຟ້າວກໍຄ່ອຍໄປ ຟ້າວລະໄປກ່ອນ. ອໍ ຈຸດເບື້ອງຊ້າຍມືເປັນຂາຍໝາກໄມ້ສະເພາະເລີຍ ເປັນຈຸດໜຶ່ງທີ່ເພິ່ນຂາຍໝາກໄມ້ຄົບພຽບຢູ່ໃນນີ້. ໄປພຸ້ນກໍເປັນບ່ອນໂພນຕ້ອງສະຫວ່າງ ກໍຈະໄປທາງເບື້ອງນີ້ ອອກຈາກນີ້ໄປຈົນຮອດປະຕູໄຊກວ່າ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາ ທີ່ຈະໄດ້ມີການອັບເດດແບບຊີ້ແຫຼະ ໃນແຕ່ລະອາທິດ ແຕ່ລະມື້ ແຕ່ລະວັນ. ໂອ້ຍ ແມງໄມ້ເຂົ້າຕາ. ຈະຖືວ່າທາງເບື້ອງຊ້າຍນີ້ກໍຈະເປັນປ້ຳນ້ຳມັນ ປຕທ ໂພນຕ້ອງ ປ້ຳນ້ຳມັນ ປຕທ ໂອ້ ກຳລັງປັບປຸງໃໝ່. ໄປນີ້ກະຊື່ກໍຈະເປັນປະຕູໄຊ. ໂອ້ ໄຟແດງນີ້ຕາຍແລ້ວ ໄຟແດງນີ້ຕາຍ. ກໍຖືວ່າຖະໜົນເສັ້ນນີ້ກໍຄຶກຄື້ນພໍສົມຄວນນະ ກໍຈະມີຮ້ານອາຫານ ຮ້ານກິນດື່ມ ກໍຖືວ່າຕະຫຼອດໃນແນວທາງນີ້ ຖືວ່າໃຜຢາກມາເລາະມາທ່ຽວ ກໍຖືວ່າມາເສັ້ນທາງນີ້ກໍໄດ້ ອອກຈາກສີ່ແຍກໂພນຕ້ອງ ຈະຕັດໄປຮອດສີບຸນເຮືອງ ແລ້ວກໍໄປຊອດປະຕູໄຊນັ້ນເອງ. ນີ້ກໍນີ້ຈະມີຫ້າງຮ້ານຕ່າງໆ ແບບຊີ້ ຄືເຫັນຢູ່ໃນນີ້. ກໍຖືວ່າອອກຈາກໂພນຕ້ອງໄປອີກ ກໍຈະເປັນບ້ານໜອງຊ້າງທໍ່ ທາງເບື້ອງໜ້າກໍຈະເປັນບ້ານໜອງຊ້າງທໍ່ພຸ້ນແຫຼະ ຈົນກາຍສີ່ແຍກໄຟແດງໄປ. ຂໍໂທດ ເປັນບ້ານຮ່ອງໄກ່ແກ້ວ ເວົ້າຜິດ ຮ່ອງໄກ່ແກ້ວ ອອກຮ່ອງໄກ່ແກ້ວ ມັນຈະເປັນໜອງສັງທໍ່ເດ້ ໜອງສັງທໍ່ໄປພຸ້ນທາງໜ້າ ເສັ້ນນີ້ໄປຈະເປັນບ້ານຮ່ອງໄກ່ແກ້ວ. ກະຖືວ່າທີ່ວ່າ ນີ້ກະຈະເປັນຂອບເຂດບ້ານຮ່ອງໄກ່ແກ້ວ ທີ່ຍັງຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ ຍັງຂອບເຂດເມືອງຈັນທະບູລີ. ແລ້ວກະຖືວ່າໃນບັນຍາກາດໃນຍາມຫົວແລງ ທ້າຍຄ່ຳຍາມແລງ ກະໄດ້ມີໂອກາດໄດ້ນຳພາຜູ້ຊົມຮັບຊົມຢູ່ໃນໃຈກາງເມືອງ ໃນຖະໜົນຫົນທາງ ກະຖືວ່າຫຼາຍຈຸດຫຼາຍໝ່ອງ ກະຖືວ່າມີໄຟແສງສີ ມີໄຟແຍງທາງສວຍງາມ. ໄປ ຄ່ອຍໄປ ໄປຟ້າວກໍໄປກ່ອນ. ກະນີ້ກະຍັງເປັນຂອບເຂດຮ່ອງໄກ່ແກ້ວ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ວິດຈາກຮ່ອງໄກ່ແກ້ວນີ້ ຕໍ່ຈາກຮ່ອງໄກ່ແກ້ວໄປອີກຈັກໜ້ອຍ ກໍຈະເປັນບ້ານສີບຸນເຮືອງ ຫຼືວ່າຄ່ອຍໄປ. ໂອ້ ຫ້າງຮ້ານແຖວນີ້ກໍຖືວ່າຫຼາຍພໍສົມຄວນ ຖືວ່າມາເລາະມາຊົມມາຫຼິ້ນມາກິນອາຫານໄດ້ ເອັຟຊີເອີຍ. ກໍຖືວ່ານີ້ ອັນນີ້ກໍຈະເປັນຊອຍຫອຍແຄງ ຈະໄປຊອດໜອງສັງທໍ່ ແລ້ວກໍພູສະອາດຄືເກົ່າ. ດຽວນີ້ຂ້າພະເຈົ້າຈະເລາະໄປທາງນີ້. ທາງເບື້ອງຂວາມືນີ້ກໍຈະເປັນຂອບເຂດບ້ານສີບຸນເຮືອງ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ອີກຈັກໜ້ອຍໄປຮອດພຸ້ນກໍຈະເປັນປະຕູໄຊ. ເດີນທາງໄປເລື້ອຍໆ ກໍຖືວ່າອີກໜຶ່ງບັນຍາກາດທີ່ວ່າສວຍສົດງົດງາມຍາມແລງ ຄືເຫັນຢູ່ໃນນີ້. ໂອ້ຍ ຖືວ່າກິນລົມຊົມວິວສູດອາກາດຍາມແລງ ກໍບໍ່ໄດ້ຮ້ອນປານໃດ ພໍຢູ່ພໍໄປພໍມາ. ລົດບໍ່ຫຼາຍກໍຖືວ່າພໍໄປພໍມາ ຖ້າມັນລົດຫຼາຍລະມຸດມັດ. ແຕ່ວ່າໃນຊີວິດໃນເມືອງເນາະ ຊີວິດໃນເມືອງ. ກໍຖືວ່າເດີນທາງໄປເລື້ອຍໆ ສອງຟາກທາງນີ້ກໍຈະມີຫ້າງຮ້ານ ສ່ວນຫຼາຍຈະເປັນຫ້າງຮ້ານຂາຍເຄື່ອງແຫ້ງ ເຄື່ອງແຫ້ງອາຫານ ຫຼື ແຕ່ວ່າເປັນໝີ່ອື່ນໆ ທີ່ເປັນອາຫານຕາມສັ່ງ ຫຼາຍໆຫ້າງຮ້ານພໍສົມຄວນຢູ່ໃນນີ້ ຈະເປັນຮ້ານປີ້ງ ສະຫຼັບສັບປ່ຽນກັນໄປຢູ່ໃນຈຸດນີ້. ເອີ້ນວ່າມາຮອດຈຸດນີ້ກໍຈະເປັນຂອບເຂດບ້ານສີບຸນເຮືອງ ຈະເປັນບ້ານສີບຸນເຮືອງທີ່ຍັງຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈະເດີນທາງໄປຮອດພຸ້ນແຫຼະ ປະຕູໄຊ ອອກປະຕູໄຊຈົນຮອດດົງປ່າລານເລີຍ ເອັຟຊີເດີ. ມື້ນີ້ໄດ້ ກໍຖືວ່າເປັນໜຶ່ງໄດ້ມີໂອກາດໄດ້ໃຊ້ເວລາວ່າງໆ ເລີກວຽກເລີກງານ ມາເລາະມາຊົມ. ຕອນນີ້ກໍເວລາ 18 ໂມງ 45 ນາທີ ຂອງວັນທີ 28 ເດືອນ 7 ປີ 2026. ຕອນນີ້ກໍໄດ້ມາຮອດໄຟແດງສີບຸນເຮືອງ. ໄຟແດງສີບຸນເຮືອງແຫຼະ. ລ້ຽວໄປເບື້ອງຊ້າຍນີ້ກໍຈະໄປຊອດບ້ານໂພນສະອາດ ໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຖ້າລ້ຽວຂວານີ້ກໍໄປຊອດທາງສີດຳດວນ ດົງມ້ຽງ ແລ້ວກໍຊອດຕະຄົກຂັນຄຳ. ນີ້ຂ້າພະເຈົ້າຈະໄປສືບເພື່ອຈະໄປຊອດໃນປະຕູໄຊນັ້ນເອງ. ລົດບໍ່ຫຼາຍປານໃດລະ ສີມືດໆແລ້ວເດ້ມື້ນີ້. ໂອ້ ບັນຍາກາດຍາມແລງທີ່ນະຄອນຫຼວງວຽງຈັນ. ກາດກໍຖືວ່າບໍ່ຮ້ອນປານໃດ ກໍພໍໄດ້ຢູ່ມື້ນີ້ ອຸນຫະພູມຢູ່ລາວໆ 30 ອົງສາ. ທີ່ຈິງແລ້ວກໍຖືວ່າໃນຈຸດນີ້ມາເບິ່ງແລ້ວ ໃນເມື່ອກ່ອນກໍຖືວ່າມີເປັນດິນວ່າງໃນທາງເບື້ອງຂວາມື ທາງທີ່ແນມເຫັນເປັນດິນວ່າງ ເມື່ອກີ້ນີ້ເຕັມໝົດລະ ເຕັມເຮືອນ ເຮືອນເຕັມ. ຈະເດີນທາງໄປຊື້ບາດນີ້ ກະອີກຈັກໜ້ອຍກໍຮອດປະຕູໄຊແລ້ວບາດນີ້. ອອກຈາກໄຟແດງສີບຸນເຮືອງຂຶ້ນມາ. ນີ້ກໍຈະເປັນອັນນ່າ ຍັງເປັນບ້ານສີບຸນເຮືອງຢູ່ເດີ FC ເດີ ເປັນບ້ານສີບຸນເຮືອງທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ໄປອີກພຸ້ນແຫຼະ ຈັກໜ້ອຍກໍຈະຮອດບ້ານອານຸ. ເຂົາເຈົ້າຈະໄປຈົນຮອດພຸ້ນແຫຼະ ດົງປະຫຼານ ເປັນສູນການຂາຍກ້ອງ DJI ມື້ນີ້ກໍຖືວ່າເອົາແບບເຕັມເວີຊັນມາໃຫ້ຜູ້ຊົມໄດ້ຮັບຊົມນີ້. ໂອ້ ໃນທີ່ສຸດກໍມາຮອດປະຕູໄຊແລ້ວນີ້ ທາງເບິ່ງທາງໜ້ານີ້. ອໍ ສວຍງາມຍາມແລງ FC ເອີຍ ປາໂທ້ ເອົາ ບ້ານນອກ ບໍ່ເຫັນໃນເມືອງ ບ້ານນອກເຂົ້າເມືອງວ່າ. ໂອ້ ປະຕູໄຊສວຍງາມ ກໍຈະມີແຂກຄົນມາຫຼິ້ນໃນຍາມກາງຄືນນີ້ແຫຼະ ແບບນີ້ທຸກໆມື້ ກໍເປັນບາງມື້ ບາງມື້ກໍຫຼາຍ ບາງມື້ກໍໜ້ອຍ ກໍແລ້ວແຕ່. ກໍຖືວ່າມີນັກທ່ອງທ່ຽວນະມາຊົມ ກໍຖ່າຍຮູບ ແຕ່ເພິ່ນກໍໄດ້ມີການເປີດນ້ຳພຸປະສານກັບສຽງເພງນັ້ນເອງ ທີ່ຢູ່ທາງເບື້ອງໜ້ານັ້ນ. ບາງມື້ກໍເຕັມ ເຕັມ FC ເອີຍ ບາງມື້ກໍໜ້ອຍດຽວ ເປັນປົກກະຕິ. ຝົນບໍ່ຕົກກໍຫຼາຍແດ່ ຖ້າຝົນຕົກເກືອບບໍ່ມີຮອດຄົນໝົດແລ້ວ ມາລອຍ ຝົນຕົກເດ້. ອໍ ໄຟແດງ ໄປບໍ່ທັນລະ ຄ່ອຍໄປ. ກໍຖືວ່າມາຮອດຈຸດນີ້ ໄຟແດງເບື້ອງຫຼັງປະຕູໄຊ. ໄປຊື່ເພິ່ນກໍຈະເປັນຖະໜົນລ້ານຊ້າງ ຈາກປະຕູໄຊໄປຫາຫໍຄຳ. ນີ້ກໍຈະເປັນປະຕູໄຊນີ້ ສວຍງາມແນວໃດ ສວຍງາມບໍ່ນີ້? ໂອ້ ມີຄົນມາເລາະມາຊົມ ມາຫຼິ້ນມາທ່ຽວ. ສວຍງາມອີ່ຫຼີຍາມແລງ ແຈ້ງຈ່າງປ່າງ FC ເອີຍ ຝົນບໍ່ຕົກແຕ່ມີເຟືອເຕັມຟ້າ. ອໍ ກໍຕອນນີ້ເບິ່ງດູເວລາຈັກໂມງ ເກືອບ 11 ໂມງ. ໂອ້ ພໍດີ 19 ໂມງ 19 ໂມງ 00 ວັນທີ 28 ເດືອນ 7 2026. ຄ່ອຍໄປຄ່ອຍມາ ເພາະວ່າລະມັດລະວັງໄດ້ຢູ່ໃນນະຄອນຫຼວງວຽງຈັນນີ້ FC ເພາະວ່າມີນັກຂັບຂີ່ບາງຄົນມັກລ່ວງໄຟແດງນະ ເພາະສະນັ້ນຄ່ອຍໄປຄ່ອຍມາ. ນີ້ມາຮອດຈຸດນີ້ກໍທາງເບື້ອງຂວາມືນີ້ກໍຈະເປັນວັດທາດຝຸ່ນ ເປັນວັດທາດຝຸ່ນທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃນຈຸດທີ່ຜູ້ຊົມເຫັນນີ້ນະ ຈຸດມືດໆນີ້ ກໍຈະເປັນອີກຈຸດໜຶ່ງທີ່ວ່າເປັນບ່ອນທີ່ວ່າດອກປູນບານທີ່ມີຊື່ສຽງໂດ່ງດັງໃນຊ່ວງເດືອນເມສາ ດອກຄູນເຫຼືອງຈຳປາມ ນີ້ແມ່ນຈຸດນີ້ນີ້ແຫຼະນີ້ ກໍຖືວ່າບ່ອນນີ້ນີ້ແຫຼະ ເບື້ອງຊ້າຍເບື້ອງຂວານີ້ ເບື້ອງຂວາເບື້ອງຊ້າຍຈະເປັນເພິ່ນປູກດອກຄູນ ປູກຕົ້ນຄູນ ແລະ ຮອດຍາມນັ້ນກໍດອກຄູນຮຸ່ງຈຳປາງນີ້ ພຸ້ນໄປທາງເບື້ອງໜ້າກໍເປັນບ້ານຝາຍ. ເອີ ມາຮອດຖະໜົນແລ້ວ ບັດນີ້ກໍຈະໄປຮອດດົງປະຫຼານ ຂ້າພະເຈົ້າຈະໄປຮອດສູນຂາຍກ້ອງ DJI ດົງປະຫຼານ ແລະ ຈະໄປຈົບຢູ່ຫັ້ນວິດີໂອຕອນນີ້ ໄປ. ທາງເບື້ອງໜ້ານີ້ກໍມາຮອດໄຟແດງບ້ານຝາຍເປັນທີ່ຮຽບຮ້ອຍນີ້. ທາງໜ້າເປັນໄຟແດງບ້ານຝາຍ ໄປຊື່ກໍຈະເປັນຕະຫຼາດເຊົ້າ ລ້ຽວຂວາກໍໄປຖະໜົນລ້ານຊ້າງ ລ້ຽວຊ້າຍກໍເປັນຖະໜົນດົງປາລານ. ໄປເລື້ອຍໆ. ຈະເປັນໄຟແດງບ້ານຝາຍ ໄປຊື່ກໍຈະເປັນຕະຫຼາດເຊົ້າຢູ່ຕົງນັ້ນ ຕະຫຼາດເຊົ້າ. ເຈົ້າລ້ຽວຊ້າຍນະບາດ ລ້ຽວຊ້າຍໄປຖະໜົນດົງປາລານ ໄປບາດ. ອອກຈາກນີ້ໄປກໍເປັນຖະໜົນດົງປາລານ ເບື້ອງຊ້າຍກໍເປັນບ້ານຝາຍ ເບື້ອງຂວານີ້ກໍເປັນບ້ານ ເປັນດົງປາລານ ຖະໜົນດົງປາລານ ເບື້ອງຊ້າຍເປັນບ້ານຝາຍ. ຕອນນີ້ກໍໃກ້ຈະຮອດສູນຂາຍກ້ອງ DJI ແຫ່ງບ້ານຝາຍ. ອໍ ນີ້ຮອດໄປອີກ. ໂອ້ ຄົນທາງໜ້າ ໂອ້ ຄົນທາງໜ້າພຸ້ນ. ນີ້ມາຮອດແລ້ວ. ຈຸດ ນີ້ເປັນສູນຂາຍກ້ອງ DJI ດົງປາລານ. ເປັນຈັ່ງໃດ FC? ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຈົນຈະຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ ບາຍບາຍ.